ຂໍ້ຄວາມທີ່ທ່ານສະເໜີມາກ່ຽວຂ້ອງກັບຄວາມມັ່ງຄັ່ງທີ່ຍັ່ງຍືນ ແມ່ນຫົວຂໍ້ທີ່ດີຫຼາຍ. ຂ້າງລຸ່ມນີ້ແມ່ນບົດຄວາມສະເພາະກ່ຽວກັບຫົວຂໍ້ນີ້. ຄວາມມັ່ງຄັ່ງທີ່ຍັ່ງຍືນ, ພື້ນຖານແຫ່ງການດຳລົງຊີວິດທີ່ໝັ້ນຄົງ ແລະ ມີຄວາມສຸກ. ໃນສັງຄົມທີ່ມີຄວາມໄວ ແລະ ມີການປ່ຽນແປງຢູ່ຕະຫຼອດເວລາ, ຄວາມມັ່ງຄັ່ງທີ່ຍັ່ງຍືນແມ່ນສິ່ງທີ່ຊ່ວຍໃຫ້ພວກເຮົາສາມາດດຳລົງຊີວິດຢ່າງໝັ້ນຄົງ ແລະ ມີຄວາມສຸກ. ຄວາມມັ່ງຄັ່ງທີ່ຍັ່ງຍືນບໍ່ໄດ້ໝາຍເຖິງຄວາມຮັ່ງມີ ຫຼື ສະຖານະພາບທາງສັງຄົມ, ແຕ່ເປັນສະພາບຄວາມຮູ້ສຶກ ແລະ ຈິດໃຈພາຍໃນທີ່ເຮັດໃຫ້ພວກເຮົາຮູ້ສຶກປອດໄພ ແລະ ພໍໃຈໃນຊີວິດ. ຄວາມມັ່ງຄັ່ງທີ່ຍັ່ງຍືນແມ່ນຫຍັງ? ຄວາມມັ່ງຄັ່ງທີ່ຍັ່ງຍືນແມ່ນຄວາມຮູ້ສຶກເຕັມທີ່ວ່າຕົນເອງມີຄວາມສຳຄັນ ແລະ ມີຄຸນຄ່າ, ໂດຍບໍ່ຈຳເປັນຕ້ອງພິສູດຕົນເອງຕໍ່ຜູ້ອື່ນ. ມັນເປັນພື້ນຖານຂອງຄວາມໝັ້ນໃຈໃນຕົນເອງ ແລະ ຄວາມສາມາດໃນການຮັບມືກັບສິ່ງທ້າທາຍຕ່າງໆໃນຊີວິດ. ຄວາມມັ່ງຄັ່ງທີ່ຍັ່ງຍືນບໍ່ໄດ້ເກີດຂຶ້ນພຽງຊົ່ວຄັ້ງ, ແຕ່ມັນເປັນສິ່ງທີ່ພວກເຮົາສາມາດສ້າງຂຶ້ນ ແລະ ພັດທະນາໄດ້ຕະຫຼອດຊີວິດ. ອົງປະກອບຂອງຄວາມມັ່ງຄັ່ງທີ່ຍັ່ງຍືນ. ໜຶ່ງ, ຄວາມຮັບຮູ້ຕົນເອງ. ການຮູ້ຈັກຕົນເອງ, ທັງຈຸດແຂງ ແລະ ຈຸດອ່ອນ, ເຮັດໃຫ້ພວກເຮົາສາມາດຍອມຮັບຕົນເອງໄດ້ຢ່າງເຕັມທີ່. ນີ້ແມ່ນພື້ນຖານທຳອິດຂອງຄວາມມັ່ງຄັ່ງທີ່ຍັ່ງຍືນ. ຄວາມຮັບຜິດຊອບ. ການຮັບຜິດຊອບຕໍ່ການກະທຳ ແລະ ການຕັດສິນໃຈຂອງຕົນເອງ ຊ່ວຍໃຫ້ພວກເຮົາມີຄວາມເຊື່ອໝັ້ນໃນຄວາມສາມາດຂອງຕົນເອງ. ຄວາມອົດທົນຕໍ່ຄວາມຜິດພາດ. ການຍອມຮັບວ່າຄວາມຜິດພາດເປັນສ່ວນໜຶ່ງຂອງການຈະເລີນເຕີບໂຕ ຊ່ວຍໃຫ້ພວກເຮົາບໍ່ຕັດສິນຕົນເອງໂດຍອີງຈາກຜົນຂອງວຽກງານ. ການທີ່ພວກເຮົາສາມາດປັບໂຕເຂົ້າກັບສະພາບການທີ່ປ່ຽນແປງໄດ້ ເຮັດໃຫ້ພວກເຮົາຮູ້ສຶກວ່າມີຄວາມສາມາດໃນການຄວບຄຸມຊີວິດຂອງຕົນເອງ. ວິທີການສ້າງຄວາມມັ່ງຄັ່ງທີ່ຍັ່ງຍືນ. ໜຶ່ງ, ການຕັ້ງເປົ້າໝາຍທີ່ເໝາະສົມ. ການຕັ້ງເປົ້າໝາຍທີ່ສາມາດບັນລຸໄດ້ ແລະ ມີຄວາມໝາຍເໝາະສົມ ຊ່ວຍໃຫ້ພວກເຮົາມີຄວາມໝັ້ນໃຈໃນການບັນລຸເປົ້າໝາຍນັ້ນໆ. ການຮຽນຮູ້ຈາກຄວາມຜິດພາດ. ແທນທີ່ຈະຕັດສິນຕົນເອງເມື່ອເກີດຄວາມຜິດພາດ, ການນຳເອົາບົດຮຽນຈາກຄວາມຜິດພາດນັ້ນ ຊ່ວຍໃຫ້ພວກເຮົາພັດທະນາຕົນເອງ. ການຮັກສາທັດສະນະໂບຮານ. ການເບິ່ງໂລກໃນແງ່ບວກ ແລະ ການຍອມຮັບວ່າຊີວິດມີທັງດີ ແລະ ບໍ່ດີ ຊ່ວຍໃຫ້ພວກເຮົາມີຄວາມມັ່ງຄັ່ງທີ່ຍັ່ງຍືນ. ຜົນປະໂຫຍດຂອງຄວາມມັ່ງຄັ່ງທີ່ຍັ່ງຍືນ. ຄວາມເຂັ້ມແຂງທາງດ້ານຈິດໃຈ ຊ່ວຍໃຫ້ພວກເຮົາສາມາດຮັບມືກັບຄວາມກົດດັນ ແລະ ຄວາມຜິດຫວັງໄດ້ດີຂຶ້ນ. ຄວາມສຳເລັດໃນການດຳລົງຊີວິດ. ການມີຄວາມໝັ້ນໃຈໃນຕົນເອງ ຊ່ວຍໃຫ້ພວກເຮົາກ້າຕັດສິນໃຈ ແລະ ກ້າທີ່ຈະລອງສິ່ງໃໝ່ໆ. ຄວາມສ່ຽງຕໍ່ການເປັນພິດຕໍ່ຕົນເອງ. ຄວາມມັ່ງຄັ່ງທີ່ຍັ່ງຍືນ ຊ່ວຍປ້ອງກັນບໍ່ໃຫ້ພວກເຮົາຕົກຢູ່ໃນວົງຈອນຂອງການຕັດສິນຕົນເອງ ຫຼື ການທຳລາຍຕົນເອງ. ສະຫຼຸບແລ້ວ, ຄວາມມັ່ງຄັ່ງທີ່ຍັ່ງຍືນແມ່ນພື້ນຖານທາງຈິດໃຈທີ່ສຳຄັນ, ຊຶ່ງຊ່ວຍໃຫ້ພວກເຮົາດຳລົງຊີວິດຢ່າງມີຄວາມສຸກ ແລະ ໝັ້ນຄົງ. ມັນບໍ່ແມ່ນສິ່ງທີ່ເກີດຂຶ້ນພຽງຊົ່ວຄາວ, ແຕ່ເປັນສິ່ງທີ່ພວກເຮົາສາມາດສ້າງຂຶ້ນ ແລະ ພັດທະນາໄດ້ດ້ວຍຕົນເອງ.